ະເລັ່ນກະຮ້ອງເລີຍພີ່ນ້ອງເອີຍ. ຊິຂຶ້ນໄປຈອບມັນນະ. ໄດ້ຍິນແຕ່ສຽງພີ່ນ້ອງ ບໍ່ເຫັນໂຕ. ແມ່ນວ່າກະເລັ່ນມັນນ້ອຍ ແຕ່ວ່າເຮົາບໍ່ມີແນວກິນ ເຮົາກະຊິຍິງເລີຍ. ມັນນ້ອຍໂພດພີ່ນ້ອງເອີຍ ແນມບໍ່ເຫັນ ຈັກມັນຢູ່ໃສນະ. ໄດ້ຍິນແຕ່ສຽງມັນ. ນີ້ກະຂ້ອຍພີ່ນ້ອງ ໜ້າຜາ. ບໍ່ເຫັນພີ່ນ້ອງເອີຍ ຈັກມັນຢູ່ໃສນະ ແຮ່ງມັນລົມອີກເນາະ. ແນມຍາກພີ່ນ້ອງເອີຍ. ແນມຍາກອີ່ຫຼີ. ບັງ. ບໍ່ເຫັນພີ່ນ້ອງ ບັງ ຕື່ມກັບລົມອີກເນາະ ແຮ່ງແນມຍາກ. ລົມແນວນີ້ ທາງໃດກະຕີງໄປໝົດພີ່ນ້ອງ ແນມບໍ່ເຫັນພີ່ນ້ອງ. ແຕ່ວ່າບ່າວລົດໄຖຊິເຂົ້າໄປໄກກວ່ານີ້ອີກນະ ນີ້ບໍ່ເຫັນພີ່ນ້ອງເອີຍ. ເຮົາຊິໄປທາງນີ້ພີ່ນ້ອງ. ງຽບແລ້ວພີ່ນ້ອງ. ບໍ່ເຫັນເລີຍພີ່ນ້ອງ ຈັກວ່າມັນຢູ່ໃສ. ໂອ້ ເຫັນແລ້ວ ເຫັນແລ້ວພີ່ນ້ອງ. ພຸ້ນນະ ມັນຢູ່ພຸ້ນນະ. ບໍ່ເຫັນດອກພີ່ນ້ອງ. ໂຕມັນນ້ອຍໂພດພີ່ນ້ອງເອີຍ. ບັງພີ່ນ້ອງ ບໍ່ເຫັນພີ່ນ້ອງ ບັງ. ບ່າວລົດໄຖຊິຈັດເລີຍນະ. ບໍ່ເຫັນແລ້ວພີ່ນ້ອງເອີຍ ມັນຢູ່ຖືມໂຕນີ້ນະ ແຕ່ວ່າບັດເບິ່ງແນວໃດກໍບໍ່ເຫັນພີ່ນ້ອງ. ດຽວນີ້ມັນກໍມິດ ມັນບໍ່ຮ້ອງ ບໍ່ເຫັນ ມັນເຂົ້ານີ້ບໍ່? ຍ້ອນວ່າມັນເປັນຖືມພີ່ນ້ອງ ເບິ່ງຍາກ. ອີກຢ່າງມັນລົມອີກເນາະມື້ນີ້. ແຖວນີ້ຮົກອີ່ຫຼີພີ່ນ້ອງເອີຍ. ເປັນໂຊງເລີຍ ກົກໄມ້ເປັນຖືມ. ແຕ່ວ່າຮອຍໝູຫຼາຍພີ່ນ້ອງ ຫຼາຍຮອຍໝູ. ຢູ່ຫ້ອງນີ້ແຮ່ງຫຼາຍເລີຍເນາະ ຮອຍໝູຢູ່ຫ້ອງແຮ່ງຫຼາຍພີ່ນ້ອງເອີຍ. ແຕ່ວ່າບ່າວລົດໄຖມາຈອບກະເລັ່ນ ແຕ່ວ່າບໍ່ໄດ້ຍິງຊ້ຳນະ. ຈັກມັນໄປທາງໃດ ເຫັນຢູ່ຫັ້ນຫວ່າງຢາ ຢູ່ຫັ້ນນະ ຢູ່ຖືມນະພີ່ນ້ອງ. ດຽວນີ້ບໍ່ເຫັນ ມິດ. ວ່າລົດໄຖຊິລົງພີ່ນ້ອງ ເລາະລົງ. ລົງອີກພີ່ນ້ອງ. ກະເຫຼັ້ນກະມິດເລີຍ. ໂອ້ ເຫັນແລ້ວ ເຫັນແລ້ວພີ່ນ້ອງເອີຍ. ນີ້ເນາະ ມັນບັງພີ່ນ້ອງ. ເຫັນບໍ່ພີ່ນ້ອງ? ຢູ່ງ່າໄມ້ຫັ້ນເນາະ ມັນງອຍຢູ່ພີ່ນ້ອງ. ກະເຫຼັ້ນນະ ບໍ່ໃຫຍ່ພີ່ນ້ອງເອີຍ ແຕ່ວ່າແສບເດ້ພີ່ນ້ອງ. ມັນບໍ່ຕີງພີ່ນ້ອງເອີຍ. ບ່າວລົດໄຖກໍເລີຍບໍ່ເຫັນເນາະ. ບັງເອີນບ່າວລົດໄຖກໍແນມເບິ່ງເລີຍ ເລີຍໄປພໍ້ເນາະ. ງອຍເສີຍພີ່ນ້ອງ. ມັນຄືຊິພັງພີ່ນ້ອງ ຄືຊິພັງ. ໄປກໍຍາກແດ່ພີ່ນ້ອງເອີຍ ແມ່ນວ່າມັນຮົກເນາະ. ອີກຢ່າງມັນເຫຼືອມພີ່ນ້ອງ ເຫຼືອມຕາ ຕາເວັນສ່ອງມາທາງນີ້. ບ່າວລົດໄຖກໍຊິຍິງເລີຍເນາະ. ບ່າວລົດໄຖມ້ຽນແລ້ວພີ່ນ້ອງ ສັງຫານມັນແລ້ວເນາະ. ເບິ່ງກັນພີ່ນ້ອງ ຕົກຢູ່ນີ້ພີ່ນ້ອງເອີຍ. ຈັກຢູ່ໃສລະພີ່ນ້ອງ ວ່າບໍ່ຕາຍເນາະ. ໂອ້ ພຸ້ນເດ້ພີ່ນ້ອງ ອັນນີ້ເນາະ. ມັນຕົກຢູ່ນີ້ພີ່ນ້ອງເອີຍ. ຕອນມັນຕົກມັນໜ້າຈະບໍ່ຕາຍ ມັນກິ້ງໄປ ຫຼືວ່າບ່າວລົດໄຖເບິ່ງບໍ່ຄັກ. ໜຶ່ງແຕ້ມພີ່ນ້ອງເອີຍ. ໄປເບິ່ງນຳກັນອີກເນາະ ວ່າບ່າວລົດໄຖຊິພໍ້ຫຍັງອີກ. ບ່າວລົດໄຖກໍໄດ້ໜຶ່ງແຕ້ມພີ່ນ້ອງນີ້ເນາະ. ແຕ່ຫາງພີ່ນ້ອງ ກະເຫຼັ້ນນະພີ່ນ້ອງ. ໝົດຢະມັນພີ່ນ້ອງເອີຍ ໝົດຢະກະເຫຼັ້ນນະ. ໄດ້ໜຶ່ງແຕ້ມແລ້ວພີ່ນ້ອງ. ກະເຫຼັ້ນ ບ່າວລົດໄຖແນມຫາຈົນເມື່ອຍພີ່ນ້ອງເອີຍ. ຍ້ອນວ່າໂຕມັນກະໜ້ອຍແດ່ເນາະພີ່ນ້ອງ ເຖິງມັນລົ້ມແດ່ ແຕ່ບ່າວລົດໄຖກະແນມໄປແນມມາກະມາເຫັນຢູ່ນີ້ເນາະ ກະເລີຍຈັດເພິ່ນເລີຍ. ຕອນນີ້ງຽບແລ້ວພີ່ນ້ອງ. ບ່າວລົດໄຖກະຊິລອງລົງພົກຢູ່ຮ່ອງນະພີ່ນ້ອງ. ລອງລົງພົກຢູ່ຮ່ອງພີ່ນ້ອງ. ແຕ່ວ່າບາງຢ່າງນີ້ກະເຫຼັ້ນສອງໂຕພີ່ນ້ອງ. ແຕ່ວ່າບ່າວລົດໄຖແນມຫາຈົນເມື່ອຍພີ່ນ້ອງ ບໍ່ເຫັນນະ ກະເລີຍລົງມາ ລອງມາພົກຢູ່ຮ່ອງ ຖ້າເບິ່ງ ຖ້າມັນຮ້ອງ ເຮົາຈະແນມມັນຮູ້ວ່າບ່ອນໃດມັນຢູ່ເນາະ. ໄປກະຍາກແດ່ພີ່ນ້ອງ ຮ່ອງກະຮົກ ໄປຍາກພີ່ນ້ອງ. ຮົກຂະໜາດພີ່ນ້ອງ ມີແຕ່ປ່າໄມ້ຂຸຍສາງນະ. ເຮົາຊິລົງໄປປົກຢູ່ຫ້ອງ. ທາງໄປກໍຍາກອີ່ຫຼີພີ່ນ້ອງ. ເຈັບອີ່ຫຼີພີ່ນ້ອງ. ຮອຍໝູພີ່ນ້ອງເອີຍ ນີ້ ຫຼາຍອີ່ຫຼີພີ່ນ້ອງ ຮອຍໝູ. ແຕ່ວ່າມັນເປັນຖື່ມພີ່ນ້ອງ. ຮອຍໝູຫຼາຍພີ່ນ້ອງ. ບ່າວລົດໄຖຊິລອງນັ່ງພົກຢູ່ນີ້ເບິ່ງພີ່ນ້ອງ ຄາວໜຶ່ງ. ຖ້າບໍ່ມີແລ້ວ ບ່າວລົດໄຖຊິຄ່ອຍຍ່າງລົງເລີຍນະພີ່ນ້ອງ ລົງເລີຍ ກັບເລີຍເນາະ. ຕອນນີ້ກໍຕາເວັນປະມານ 4 ໂມງພີ່ນ້ອງ ຄ່ຳເລີຍ. ບ່າວລົດໄຖກະຊິລອງພົກເບິ່ງພີ່ນ້ອງ ດົນບໍ່ໄດ້ພົກຢູ່ຫ້ອງ ມື້ນີ້ດົນໆໄດ້ມາເທື່ອ. ແຕ່ວ່າຮອຍໝູຫຼາຍພີ່ນ້ອງເອີຍ. ຮອຍໝູຫຼາຍອີ່ຫຼີພີ່ນ້ອງ ຈົນໝຸ່ນໝົດທີບເລີຍ. ແຕ່ວ່າຕອນນີ້ບໍ່ເຫັນມັນລົງພີ່ນ້ອງເອີຍ ມັນໜ້າຊິຍັງໄປຫາກິນທາງອື່ນ. ຄ່ຳໆມັນຄືຊິມີຕົວລົງມາພີ່ນ້ອງ. ຢູ່ນີ້ກໍເປັນຈຸດພີ່ນ້ອງ ຈຸດຊຸມຂອງໝູເລີຍເນາະ ໝູຊຸມພີ່ນ້ອງ. ຮອຍຫຼາຍອີ່ຫຼີຫຼໍ. ນົກກໍມານະພີ່ນ້ອງ ແຕ່ວ່າມັນໜ້ອຍພີ່ນ້ອງ ເຮົາເລີຍບໍ່ຍິງ. ງຽບຢູ່ພີ່ນ້ອງເອີຍ. ມີແຕ່ສຽງນົກນະ ຫຼາຍຢູ່ສຽງນົກ. ເສຍດາຍເຮົາບໍ່ໄດ້ເອົາໂຄມມາພີ່ນ້ອງ ເຮົາກໍບໍ່ຮູ້ເນາະວ່າມັນຊິມີຮອຍໝູຫຼາຍປານ ແຕ່ວ່າບ່າວລົດໄຖນີ້ຄິດໄວ້ແລ້ວວ່າມັນຕ້ອງມີເນາະ ແຕ່ບໍ່ຄິດວ່າມັນຊິຫຼາຍປານນີ້ພີ່ນ້ອງເອີຍ. ບ່າວລົດໄຖກໍເລີຍບໍ່ໄດ້ເອົາໂຄມມາພີ່ນ້ອງ. ຈັກໜ້ອຍບ່າວລົດໄຖກໍຕ້ອງກັບແລ້ວ ນີ້ກໍຄ່ຳແລ້ວເນາະ. ກໍຊາມຮອດບ້ານພີ່ນ້ອງເອີຍ ມັນໄກ ບ່າວລົດໄຖມານີ້ ເຮົາບໍ່ຮູ້ເດ້ ກໍເລີຍບໍ່ໄດ້ເອົາໂຄມມາພີ່ນ້ອງ ເຮົາບໍ່ໄດ້ກຽມຫຍັງມາເລີຍ. ຖ້າເອົາໂຄມມານີ້ ເຮົາອາດຊິພົກຈົນຄ່ຳພີ່ນ້ອງ ນັ່ງເບິ່ງ. ຖ້າເບິ່ງອີກຄາວໜຶ່ງພີ່ນ້ອງ ແຕ່ວ່າຮອຍໝູນີ້ຫຼາຍອີ່ຫຼີພີ່ນ້ອງເອີຍ ບ່າວລົດໄຖນີ້ອອນຊອນຂະໜາດ. ບ່າວລົດໄຖຢາກມາຫາງແຫວໃສ່. ຄືຊິມີໂອກາດຖືກພີ່ນ້ອງເອີຍ ຍ້ອນວ່າຮອຍມັນຫຼາຍອີ່ຫຼີເນາະ. ແຕ່ວ່າບ່າວລົດໄຖກະຖ້າເບິ່ງສະພາບກ່ອນພີ່ນ້ອງ ສະຖານະການ ນີ້ກະຄົນໜ້າຊິເລີ່ມຂຶ້ນຫຼາຍແລ້ວພີ່ນ້ອງເອີຍ ຖ້າເບິ່ງກ່ອນເນາະ ວ່າບ່າວລົດໄຖຊິໄດ້ຫາງບໍ່ພີ່ນ້ອງເອີຍ. ຖ້າບໍ່ໄດ້ຫາງແມ່ນບ່າວລົດໄຖຈະມາພົກພີ່ນ້ອງເອີຍ ມາພົກເອົານະ. ແຕ່ວ່າຮອຍໝູນີ້ຫຼາຍພີ່ນ້ອງ. ໝູຊຸມ ໝູບໍ່ແມ່ນໂຕດຽວ ຮອຍຈົນໝຸ່ນໝົດທີບເລີຍ. ງຽບພີ່ນ້ອງເອີຍ ບໍ່ເຫັນນະ ກະແຕກະຈອນ ປົກກະຕິນີ້ບ່າວລົດໄຖຈະພໍ້ໃນຂະຈອນຢູ່ນີ້ ແຕ່ນີ້ບໍ່ພໍ້ເລີຍພີ່ນ້ອງ. ຍ້ອນວ່າບໍ່ທັນຄ່ຳບໍ? ແຕ່ລະເທື່ອທີ່ບ່າວລົດໄຖມາ ບ່າວລົດໄຖຈະມາ 4 ໂມງ ນັ່ງຈົນຄ່ຳ ແລ້ວກໍເຍືອງອອກໄປພີ່ນ້ອງ. ແຕ່ວ່ານີ້ກໍກຳລັງ 4 ໂມງພີ່ນ້ອງ ບ່າວລົດໄຖກໍຕ້ອງກັບແລ້ວ. ຍ້ອນວ່າບ່າວລົດໄຖບໍ່ໄດ້ກຽມຫຍັງມາເລີຍມື້ນີ້. ຄລິບນີ້ກໍຊິຈົບພຽງເທົ່ານີ້ລະພີ່ນ້ອງ. ຄລິບໜ້າວ່າກັນໃໝ່. ບ່າວລົດໄຖຊິມາພົກຢູ່ລຸ່ມພີ່ນ້ອງ. ຢູ່ລຸ່ມມັນຈະມີຫວ່າງມັນນອນ ຮອຍໝຸ່ນ. ຖ້າເບິ່ງຄລິບໜ້າພີ່ນ້ອງ. ຄລິບນີ້ຈົບລົງພຽງເທົ່ານີ້ແຫຼະ.